ອ້າວ ທຸກຄົນ ຊິພາມາເບິ່ງຄລິບນີ້ພີ່ນ້ອງເອີຍ ກໍຄືແມ່ນີ້ ຜູ້ໃດຍັງຈຳໄດ້ເນາະ ອັນນີ້ກໍຄືແມ່ຂອງສອງອ້າຍນ້ອງທີ່ກິນນ້ຳດື່ມແລະເສຍຊີວິດຫັ້ນນະເນາະ. ຕອນນີ້ລາວອອກມາຂໍຄວາມເປັນທຳ ກໍຄືລາວນະບໍ່ມີເງິນອີ່ຫຍັງຕ່າງໆເນາະ ກໍລາວຂໍຄວາມຊ່ວຍເຫຼືອຈາກໂຊຊຽວທັງຫຼາຍນີ້ແຫຼະເນາະ ຜູ້ທີ່ມີຄວາມຮູ້ແລະເຫັນໃຈລາວນະ ກໍຄືທາງເຈົ້າຂອງບໍລິສັດນ້ຳດື່ມນະ ບໍ່ໄດ້ມາເສຍຄ່າຫຍັງທົດແທນຫຍັງເລີຍເນາະ ກໍຄືບໍ່ໄດ້ໃຫ້ເງິນລາວເລີຍ ຄ່າອາບສົບນະ ຄ່າໂລງ ຄ່າຮີບ ຄ່າຫຍັງເນາະ ມີແຕ່ລາວຈັດການເອງໝົດນະເນາະ. ແລ້ວກະເງິນຈາກຜູ້ໃຈບຸນເນາະ ທີ່ບໍລິຈາກຊ່ວຍເຫຼືອຫັ້ນເນາະ ທາງຄອບຄົວ ທາງເຈົ້າຂອງບໍລິສັດນ້ຳດື່ມນີ້ນະ ຍັງບໍ່ໄດ້ເສຍເງິນຄ່າຫຍັງໃຫ້ລາວທັງສອງອ້າຍນ້ອງນີ້ເນາະ. ດຽວເຮົາມາຟັງຄລິບນີ້ນຳກັນກ່ອນ ແລ້ວມາສະຫຼຸບກັນວ່າມັນເກີດຫຍັງຂຶ້ນກັບບໍລິສັດນ້ຳດື່ມ ມັນເປັນຫຍັງຄືບໍ່ມາຮັບຜິດຊອບເນາະ. ສະບາຍດີ, ຂ້າພະເຈົ້ານາງເລ ຂໍອອກມາລະບາຍຄວາມໃນໃຈ. ເມື່ອເຫດການຈົບລົງແລ້ວ, ແຕ່ຄວາມອຸກອັ່ງໃຈຍັງເຈັບແສບລືບບໍ່ໄດ້. ສະນັ້ນ, ມື້ນີ້ຈຶ່ງຂໍອອກມາເວົ້າສື່ສັງຄົມອອນລາຍຊ່ວຍພິຈາລະນາ ວ່າຖືກຕ້ອງແລ້ວຫຼືບໍ່ ກັບເຫດການລູກຊາຍທັງສອງຂອງຂ້າພະເຈົ້າເສຍຊີວິດ ວັນທີ 3 ເດືອນ 6 ປີ 2026 ຍ້ອນການດື່ມນ້ຳດື່ມ. ຕອນນີ້ຂ້ອຍກະໄດ້ມ້ຽນງະຂາບອາບສົບລູກແລ້ວ ໄປທັງສອງແລ້ວ. ແຕ່ວ່າຍັງບໍ່ມີພາກສ່ວນໃດ ຫຼື ເຈົ້າຂອງບໍລິສັດນ້ຳດື່ມອອກມາຮັບຜິດຊອບຢ່າງເປັນທາງການ. ຂ້ອຍລະຢາກມາວອນສັງຄົມສື່ມວນຊົນອອນລາຍທຸກພາກສ່ວນ, ຜູ້ໃຫຍ່ໃຈບຸນ ມາໃຫ້ຄວາມຍຸຕິທຳກັບຄອບຄົວເຮົາແດ່. ຂ້ອຍໄດ້ຮັບເງິນຈາກພາກສ່ວນເຈົ້າຂອງນ້ຳດື່ມ ມື້ທີ່ລູກຂ້ອຍເສຍຊີວິດ ມື້ວັນທີ 3 ເດືອນ 6 ປີ 2026 ລາວໄດ້ມາກິນມາທານນຳລູກຂ້ອຍ 300,000 ຢູ່ຮອດວັນທີ 11 ຍາດພີ່ນ້ອງຂອງລາວໄດ້ນຳເງິນມາມອບອີກ 2 ລ້ານກີບ. ລາວລະບຸກັບຂ້ອຍວ່າ ພຽງນ້ຳຈິດນ້ຳໃຈ ຊ່ວຍເຫຼືອຄ່າອາຫານ, ບໍ່ແມ່ນຄ່າຊົດເຊີຍຊີວິດ ຫຼື ຄ່າທຳຂວັນໃດໆ. ລວມເງິນທີ່ໄດ້ຮັບຈາກເຈົ້າຂອງນ້ຳດື່ມສອງຊີວິດ ພຽງແຕ່ 2,300,000 ກີບ. ຂ້າພະເຈົ້າກໍອຸກອັ່ງໃຈຫຼາຍ. ມື້ນີ້ກໍຊິຂໍອອກມາລະບາຍ ເພື່ອສື່ສັງຄົມອອນລາຍຊ່ວຍຂ້ອຍພິຈາລະນາ ກັບເຫດການທີ່ລູກທັງສອງຂອງຂ້ອຍເສຍຊີວິດ. ຢາກໃຫ້ພາກສ່ວນສື່ສັງຄົມອອນລາຍ, ສື່ມວນຊົນ, ຜູ້ໃຫຍ່ໃຈບຸນ ຊ່ວຍພິຈາລະນາສິ່ງທີ່ເກີດກັບຄອບຄົວຂ້ອຍແດ່. ຂໍວອນສັງຄົມມາໃຫ້ຄວາມຍຸຕິທຳກັບຄອບຄົວຂ້ອຍແດ່. ຄອບຄົວຂອງຂ້ອຍເປັນພຽງຄອບຄົວທຸກຍາກ, ສາມີກໍບໍ່ຮູ້ໜັງສື, ຂ້ອຍເອງກໍພໍແຕ່ອ່ານອອກຂຽນໄດ້. ບໍ່ຮູ້ຂັ້ນຕອນກົດໝາຍ, ບໍ່ມີສິດທີ່ຈະໄປຮຽກຮ້ອງສິດຕ່າງໆ. ຂໍວອນໃຈບຸນທຸກພາກສ່ວນມາໃຫ້ຄວາມຍຸຕິທຳກັບຄອບຄົວຂອງຂ້າພະເຈົ້າແດ່. ນີ້ເນາະ ເຫດການທີ່ມັນເກີດຂຶ້ນເລື່ອງນີ້ກໍຄືດົນນານມາແລ້ວເນາະ, ແຕ່ຄະດີນີ້ຍັງບໍ່ໄປບໍ່ມາຫຍັງ ກໍຄືຕຳຫຼວດນະ ຖ້າບໍ່ມີເງິນນະເນາະ ກໍຄືຄົນທີ່ບໍ່ມີເງິນນະ ກໍຄືຄະດີນະບໍ່ຄືບໜ້າເລີຍເນາະ. ນີ້ແຫຼະ ຄົນຈົນນະ ເຮັດຫຍັງກໍຍາກແມ່ນບໍ່? ທັງໆທີ່ຊິຮູ້ວ່າລູກເພິ່ນນະເສຍຢູ່ສອງຄົນແລ້ວເນາະ, ທາງບໍລິສັດນ້ຳດື່ມນີ້ເປັນຄົນຜິດ, ແຕ່ທາງເຈົ້າໜ້າທີ່ນີ້ຍັງບໍ່ດຳເນີນຄະດີຫຍັງໃຫ້ລາວເລີຍເນາະ. ສະນັ້ນລາວຈຶ່ງມາຂໍວອນສັງຄົມນີ້ນະ ໃຫ້ຊ່ວຍເປັນຫູເປັນຕາແດ່ເນາະ, ຊ່ວຍແນະນຳໃຫ້ລາວແດ່ ວ່າກົດໝາຍບ້ານເມືອງເຮົາມັນເປັນແນວໃດ ອັນນີ້ເນາະ, ມັນບໍ່ໄດ້ເພື່ອສັງຄົມ, ມັນເພື່ອເງິນເທົ່ານັ້ນເນາະ ກົດໝາຍນີ້ນະ. ຖ້າບໍ່ມີເງິນກໍຄືຄະດີນີ້ບໍ່ຄືບໜ້າເລີຍ ແມ່ນບໍ່? ທັງໆທີ່ຮູ້ຢູ່ວ່າເຈົ້າຂອງບໍລິສັດນ້ຳດື່ມນີ້ ເອົານ້ຳດື່ມມາສົ່ງເນາະ ໃນຕຸກນັ້ນພັດມີສານພິດຢູ່ໃນຫັ້ນເນາະ. ແທນທີ່ບໍລິສັດເຈົ້າເປັນນຳເອົາມາເນາະ ຄົນເອົາຕຸກນ້ຳດື່ມຕົງນີ້ມາແມ່ນບໍ່? ສະນັ້ນບໍລິສັດເຈົ້າກໍຕ້ອງຮັບຜິດຊອບໃນເບື້ອງຕົ້ນນະ ແມ່ນບໍ່? ເລື່ອງຄ່າຊົດເຊີຍຫຍັງກໍເຈົ້າເວົ້າຕາມຫຼັງອີກແມ່ນບໍ່? ອັນນີ້ເຈົ້າບໍ່ໄດ້ມີນ້ຳໃຈຫຍັງເລີຍ ມາຊ່ວຍເຫຼືອເຂົາໃນມື້ມ້ຽນອາບຄາບສົບຫັ້ນນະ ແມ່ນບໍ່? ທາງແມ່ລາວນີ້ເປັນຄົນຈັດການເອງໝົດທຸກຢ່າງນະ ທາງເຈົ້າຂອງບໍລິສັດອີ່ຫຍັງຍັງບໍ່ໄດ້ອອກມາເລີຍ ແມ່ນບໍ່? ພຽງໄດ້ເງິນແຕ່ເທົ່າໃດ 2 ລ້ານ ຄ່າ 2 ລ້ານກັບເທົ່າໃດ 3 ແສນກີບ 3 ລ້ານບໍ ປະມານນີ້ແຫຼະເນາະ. ນີ້ເງິນ 2 ລ້ານປາຍນີ້ ມັນຊິມີຫຍັງເດ? ທຸກຄົນຄິດເບິ່ງເອົາ ລູກລາວເສຍສອງຄົນພ້ອມກັນນະ ຈິດໃຈລາວຊິເຮັດແນວໃດເນາະ? ລູກແທ້ໆຕົວເອງເນາະ ເສຍຊີວິດສອງຄົນພ້ອມກັນນະ ມັນເວົ້າເລື່ອງຈິດໃຈເລີຍ. ຜູ້ໃດອາດຊິຮູ້ເຂົ້າໃຈເນາະ ຖ້າເກີດຂຶ້ນໃນຄອບຄົວໃດນະເນາະ. ແຕ່ບັນຫາກໍຄືນ້ຳໃຈອັນເຈົ້າຂອງບໍລິສັດນີ້ນະ ບໍ່ໄດ້ມີຫຍັງເລີຍ ມາຫາ ມາຊ່ວຍ ມາຫຍັງຊ່ວຍລາວເລີຍ. ມີແຕ່ຫາທາງປັດໜີ ປັດໜີຕະຫຼອດ. ນີ້ແຫຼະ ບໍ່ມາຮັບຜິດຊອບເລີຍ. ແທນທີ່ນ້ຳດື່ມຫັ້ນນະ ເຈົ້າເປັນຄົນເອົາມາສົ່ງແມ່ນບໍ່? ຖ້າບໍລິສັດເຈົ້າບໍ່ເອົາມາສົ່ງໃຫ້ຄອບຄົວລາວ ແລ້ວຄອບຄົວລາວກໍບໍ່ເປັນຫຍັງ ມັນກໍບໍ່ເກີດຂຶ້ນໃນຄອບຄົວລາວແມ່ນບໍ່? ນີ້ ສະນັ້ນເຈົ້າເປັນຄົນນຳເອົາມາເນາະ ເຈົ້າຊິໄປຫາຫຼັກຖານຢູ່ໃສມາກະຢ່າ ເລື່ອງຂອງເຈົ້າຫັ້ນນະເນາະ ແມ່ນບໍ່? ເພາະວ່າຕຸກທີ່ເຈົ້າເອົາມາຫັ້ນ ເຈົ້າເອົາມາແຕ່ໃສ? ເຈົ້າກໍຕ້ອງມີຫຼັກຖານແມ່ນບໍ່? ເຈົ້າຊິປັດໃຫ້ຜູ້ອື່ນບໍ່ໄດ້ຕອນນີ້ແມ່ນບໍ່? ເຈົ້າບໍ່ມີຫຼັກຖານ. ຖ້າເຈົ້າມີຫຼັກຖານວ່າຕຸກນີ້ເຈົ້າໄປເອົາຢູ່ໄຮ່ຢູ່ສວນໃຜ ເຮືອນໃຜ ເຈົ້າກໍໄປນຳເອົາຫຼັກຖານຕົວນັ້ນມາເອົາຜິດກັບຄົນນັ້ນໄດ້. ຖ້າເຈົ້າບໍ່ມີຫຼັກຖານ ສະນັ້ນເຈົ້າຕ້ອງໄປຮັບຜິດຊອບ ເພາະວ່າໂຮງງານນ້ຳດື່ມເຈົ້ານີ້ ບໍລິສັດເຈົ້ານີ້ມາສົ່ງຕຸກນີ້ໃສ່ເຮືອນນີ້ແມ່ນບໍ່? ນີ້ ສະນັ້ນເຈົ້າຕ້ອງຮັບຜິດຊອບເລື່ອງນີ້ເນາະ. ແຕ່ກໍຄືຕຳຫຼວດ ຫຼືວ່າຝ່າຍກົດໝາຍເນາະ ຍັງບໍ່ດຳເນີນຄະດີຫຍັງຕ່າງໆ ມິດງຽບໄປເລີຍ. ນີ້ແຫຼະ ເງິນນະສຳຄັນທີ່ສຸດພີ່ນ້ອງເອີຍ. ຖ້າບໍ່ມີເງິນເຂົາກໍບໍ່ແລ່ນໃຫ້ເຮົາ. ນີ້ແຫຼະ ມັນຍາກຢູ່ບ່ອນນີ້ແຫຼະເນາະ. ໜ້າເຫັນໃຈເລີຍແມ່ນີ້ເນາະ ແລ້ວກໍອຸກອັ່ງໃຈຫຼາຍຫັ້ນແຫຼະ ຈົນບໍ່ມີທາງຊິອອກລະເນາະ. ບໍ່ມີບ່ອນທີ່ເພິ່ງລະ ຈັ່ງໄດ້ມາຂໍເພິ່ງນຳສັງຄົມອອນລາຍນີ້. ນີ້ແຫຼະ ຊ່ວຍແຊອອກໄປໃຫ້ພີ່ນ້ອງເຫັນເນາະ ວ່າຕຳຫຼວດບ້ານເຮົານີ້ມັນເປັນແນວໃດແທ້ ຄືບໍ່ເຮັດເພື່ອປະຊາຊົນໄດ້ບໍ່ເນາະ? ເຮັດແຕ່ເພື່ອເງິນ ເພື່ອຄອບຄົວຕົວເອງບໍ່ ຫຼືວ່າແນວໃດເນາະ? ກະເຂົາເປັນຄົນບໍ່ມີເງິນ ເຮັດແນວໃດຊິໃຫ້ເຂົາໄປເຕັ້ນໄປແລ່ນແນວໃດເນາະ ແມ່ນບໍ່? ເຂົາກໍບໍ່ຮູ້ເຕັ້ນຮູ້ແລ່ນເນາະ. ສະນັ້ນກໍຢາກໃຫ້ພາກສ່ວນທີ່ກ່ຽວຂ້ອງ ກົດໝາຍນະ ບ້ານເມືອງເຮົາເນາະ ຢາກໃຫ້ຊ່ວຍລາວເດ້ເນາະ ຂໍຄວາມເປັນທຳໃຫ້ລາວເດ້. ກະຊັ້ນຊິເຮັດແນວໃດ? ຄັນເຮົາບໍ່ຊ່ວຍກັນນີ້ ເລື່ອງມັນຊິເປັນແບບນີ້ໄປຕະຫຼອດໄປນີ້ ໂອ້ ບໍ່ໄດ້ລະ ກົດໝາຍບ້ານເມືອງເຮົານະ ປະລະເລີຍໄປແຮງໜັກໜາເນາະ ແມ່ນບໍ່? ສະນັ້ນຕ້ອງເຂັ້ມແຂງເດ້ເນາະ ກົດໝາຍບ້ານເມືອງເຮົານະ ຜິດກໍຄືຜິດ ເອົາມາດຳເນີນຄະດີໂລດ. ອັນນີ້ຮູ້ຢູ່ວ່າເຂົາຜິດ ຍັງບໍ່ໄປຈັບເອົາ ຍັງບໍ່ໄປດຳເນີນຄະດີເຂົາ ນີ້ ປະໃຫ້ມັນຍືດເຍື້ອຍາວນານໄປແນວນີ້ ເຫັນບໍ່? ລາວຈົນບໍ່ໄດ້ຮັບຄວາມເປັນທຳຕອນນີ້ ລາວຈົນໄດ້ມາຂໍຄວາມຊ່ວຍເຫຼືອຈາກພີ່ນ້ອງສັງຄົມ. ນີ້ແຫຼະ ຄົນເຮົານະ ມັນເຫັນກັນຢູ່ບ່ອນນີ້ແທ້ລະ ຄັນບໍ່ມີເງິນແລ້ວໄປບໍ່ລອດ. ຍອມແລ້ວພີ່ນ້ອງເອີຍ. ກະຂໍຝາກທຸກຄົນລອງມີຄວາມຄິດເຫັນເນາະ ມັນຖືກບໍ່ເຮັດອັນນີ້ເນາະ? ແທນທີ່ຊິຜິດຫຼືຖືກ ກະບໍລິສັດເຈົ້າເນາະເປັນຄົນມາສົ່ງ ສະນັ້ນເຈົ້າກໍຕ້ອງມາຮັບຜິດຊອບກ່ອນ ໃນເບື້ອງຕົ້ນກ່ອນ. ເຖິງວ່າຊິບໍ່ມີຫຼາຍ ກໍຕ້ອງມາຢຽວຢາຄອບຄົວເຂົາແດ່ຈັກໜ້ອຍເນາະ ພໍໃຫ້ມັນເປັນກຳລັງຈິດກຳລັງໃຈທາງຄອບຄົວເຂົາ ຖ້າບໍ່ມີແທ້ກໍດີ. ອັນນີ້ປັດຖິ້ມບຶດໆນະ ນີ້ ແທນທີ່ບໍລິສັດຕົວເອງຫັ້ນມາສົ່ງນ້ຳດື່ມໃນເຮືອນເຂົາເນາະ ສະນັ້ນເຈົ້າກໍຕ້ອງຮັບຜິດຊອບຢູ່ແລ້ວ. ນີ້ແຫຼະ ກະຂໍໃຫ້ພີ່ນ້ອງເຮົາເນາະ ເບິ່ງເອົາ ນີ້ແຫຼະ ບ້ານເມືອງເຮົານະ ຖ້າບໍ່ມີເງິນລະໄປບໍ່ລອດ.